ໂຕ ພີ່ນ້ອງເອີຍ ຝົນຕົກໜັກອີ່ຫຼີ ໂອ້ ແຮງເປັນແຮງບາດ ມັນບໍ່ນັ້ນບໍ່ ເມີນເດ້. ຝົນຕົກແຮງພີ່ນ້ອງເອີຍ ບ່າວນົງມາບ້ານ ເຂົາມາເບິ່ງບ້ານມັນ ໂຕ ຕົກແຮງອີ່ຫຼີບາດ. ໂທ້ ພີ່ນ້ອງເອີຍເນາະ ຝົນຕົກມື້ໜຶ່ງ ບໍ່ ຄວາມແຮງ ເອົາ ພີ່ນ້ອງເອີຍເນາະ ຫຼັງຈາກຝົນຕົກຝົນລິນມື້ໜຶ່ງ ຄວາມແຮງບໍ່ໃຫ້ເວົ້າ ລາວໃຕ້ນີ້ຕົກຄູ່ມື້ເດີພີ່ນ້ອງເດີ. ນີ້ໄມ້ແປ້ນຕົວນີ້ຍັງໃຊ້ໄດ້ຢູ່ພີ່ນ້ອງ ບັດຖືກແດດໃຊ້ບໍ່ໄດ້ ຖືກຝົນນີ້ໃຊ້ໄດ້ອີກຄືເກົ່າ. ຊິເກັບໄວ້ ເກັບໄວ້ດີ ຊິຕີຝຣັ່ງເສພີ່ນ້ອງເນາະ. ອັນນີ້ເປັນເຮືອນຄົວຕົວນີ້ ເຮັດເຮືອນຄົວ ເຮັດໂມເດີນ ຈັກໂມເດີນຈັກຊິໄດ້ພີ່ນ້ອງເນາະ. ແນະນຳໃຫ້ເດີພີ່ນ້ອງເດີ ແນວໃດມັນຄັກ ບ່າວນົງວ່າຊິເຮັດໂມເດີນເອົາຕົວນີ້ ຕົວນັ້ນຊິມຸງນັ້ນເລີຍພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເນາະ. ມື້ນີ້ບໍ່ໄດ້ທັນໄປພີ່ນ້ອງເນາະ ບ່າວນົງກໍອອກມານີ້ກ່ອນ ເພາະວ່າມາເບິ່ງເຮືອນນີ້ກ່ອນ ນ້ອງເພິ່ນວ່າໃຫ້ມາເບິ່ງພີ່ນ້ອງເນາະ. ເພິ່ນຊິກໍ່ຫຍັງພຽງໃດພຽງໃດນະ ມາມາຍໃຫ້ນ້ອງເພິ່ນກ່ອນ ເພາະວ່ານ້ອງເມກກັບບ່າວເຈັບພີ່ນ້ອງເນາະ ເຂົ້າໄປ ເພິ່ນເຂົ້າໄປບ້ານນ້ອງນ້ຳຝົນພີ່ນ້ອງເນາະ ເຂົ້າໄປພຸ້ນແລ້ວ ເຂົາຍໍເຮືອນນ້ອງນ້ຳຝົນມື້ນີ້ພີ່ນ້ອງເອີຍເນາະ. ບ່າວນົງຊິບໍ່ໄດ້ໄປດອກບາງທີພີ່ນ້ອງເນາະ ເພາະວ່າຍັງເບິ່ງນີ້ກ່ອນພີ່ນ້ອງເນາະ. ຕອນແລງເບິ່ງກ່ອນ ຖ້າວ່າວ່າງຊິຂຶ້ນໄປກັບນ້ອງເພິ່ນ ໃຫ້ນ້ອງເພິ່ນເຂົ້າໄປບ້ານນ້ອງນ້ຳຝົນກ່ອນພີ່ນ້ອງເນາະ. ຕອນນີ້ບ່າວນົງມາບ້ານຫ້ວຍດຳ ມາເບິ່ງນີ້ກ່ອນ ເພາະວ່ານ້ອງເພິ່ນວ່າໃຫ້ມາເບິ່ງແດ່ ເພາະວ່ານ້ອງເພິ່ນຊິກໍ່ນະ ພຽງໃດຊິເຮັດພີ່ນ້ອງເນາະ ເພາະວ່າຊິເທຄານເທິງຫັ້ນແຫຼະ ສ່ຳໃດ ເພາະເບິ່ງນີ້ນີ້ ເອົາໄວ້ເຂົ້າພີ່ນ້ອງເນາະ ເບິ່ງນີ້ ບ່າວນົງເອົາໄວ້ເຂົ້າ. ໂອ້ ງາມອີ່ຫຼີ ຍອດມັນ ຍອດອັນນີ້ ໝາກອຶພີ່ນ້ອງເນາະ. ໂອ້ ເສຍດາຍຝົນຕົກນີ້ແຫຼະ ເກັບຍອດໝາກອຶມາກິນ ມາຊຸບມັນ ແຕ່ວ່າມັນເປື້ອນພີ່ນ້ອງເນາະ ໝາກອຶເປື້ອນໝົດແລ້ວພຸ້ນ. ຍອດເປື້ອນໝົດ ຜັກກໍພໍໄດ້ກິນຢູ່ດອກນີ້ ຜັກຫອມປົ່ນກໍມີຄົບ. ອັນນີ້ຍອດໝາກສະເວີຂຶ້ນມາເດ້ບາດນີ້ ໄຕ່ຂຶ້ນມານີ້ຊິເຮັດຄາງເພິ່ນນີ້ເນາະ. ຍອດໝາກອຶຫຼາຍຢູ່ ແຕ່ວ່າມັນເປື້ອນ ເປື້ອນ ປະໃຫ້ມັນຝົນຕົກຫຼາຍໆ ແລ້ວມັນສະອາດຈຶ່ງເກັບກິນເນາະ. ອັນນີ້ລະມາເບິ່ງເປັນຈັ່ງໃດເນາະ ນ້ອງເພິ່ນກໍ່ ກໍ່ແລ້ວກໍຮອດຫາງຊິເທຄານໄປເນາະ. ແຕ່ວ່າເທຕົວນີ້ມັນຊິບໍ່ສູງປານໃດນີ້ ກໍ່ສູງກວ່າ ກໍຢ່າ ເປັນຈັ່ງໃດເນາະ. ໃສ່ຊ່ອງລົມໜ້ອຍໜຶ່ງ ເຮັດໂມເດີນ ເອີ້ນວ່າຊົງໂມເດີນ. ນີ້ຫ້ອງ ອັນນີ້ຊິເປັນຫ້ອງອັນນັ້ນຊື່ເປັນເນາະ. ນີ້ຫ້ອງເຮັດຢູ່ເຮັດກິນນີ້ແຫຼະ. ນີ້ເຂົ້າໄປຫ້ອງນ້ຳພຸ້ນນະເປັນເນາະ ອອກໄປຫ້ອງນ້ຳ. ນີ້ກໍອອກໄປທາງເຮືອນທາງຂ້າງເປັນເນາະ. ເຮົາຈະອອກຕອນນັ້ນຫ້ອງນ້ຳໃນ ນີ້ອອກຫ້ອງນ້ຳນອກເປັນເນາະ. ເຂົ້າມາທາງນີ້ກໍໄດ້ ຕອນນັ້ນຊິຕັນເລີຍເດ້ພີ່ນ້ອງເນາະ. ບ່າວນົງຊິກໍ່ນັ້ນເລີຍພີ່ນ້ອງເນາະ ກໍ່ໄວ້ເລີຍ ແລ້ວກໍເຂົ້າມາອາບນ້ຳ ຫ້ອງນ້ຳຫ້ອງອາບບ່ອນນີ້ເລີຍພີ່ນ້ອງເນາະ. ເຮັດຫ້ອງນ້ຳຢູ່ໃນເຮືອນຕົວນີ້ພີ່ນ້ອງເນາະ. ແລ້ວຢູ່ຫັ້ນຢູ່ນອກ ອອກໄປເປັນຫ້ອງນ້ຳນອກຕົວນັ້ນ. ເຮັດສອງຫ້ອງນ້ຳນັ້ນນະ ຫ້ອງໃນຫ້ອງນອກ ສຳບາຍ. ອັນນີ້ຊິເຮັດບ່ອນເຮັດກິນພີ່ນ້ອງເນາະ. ຊິກໍ່ ແລ້ວກໍໃສ່ເຮັດບ່ອນເຮັດຢູ່ເຮັດກິນຕົວນີ້ ໄວ້ໃຫ້ຖ້ວຍບ່ວງຈອງຊາມ. ບາງນີ້ ມື້ນີ້ຊິໄວ້ເຂົ້າພີ່ນ້ອງເນາະ. ໄດ້ເຂົ້າຫຍັງກໍມາໄວ້ຢູ່ນີ້ ເຂົ້າເປືອກເຮັດ ຄື ຄືເອີ້ນວ່າເຮັດນາຫັ້ນແຫຼະເນາະ ເອົາໄວ້ເບິ່ງນີ້ ແຕ່ວ່າມັນຊິສູງ ຢາກສ່ຳກັນເລີຍພີ່ນ້ອງເນາະ ກັບເຮືອນໃຫຍ່ ຄວາມສູງມັນຢາກສ່ຳກັນເລີຍ ແຕ່ວ່າໜ້ອຍໜຶ່ງຊື່ຂຶ້ນ ເບິ່ງນັ້ນສ່ຳກັນເລີຍ ເພາະວ່າເຂົາຈັບນຳຖຽງຊ່າງເພິ່ນເຮັດ ໂອ້ ນີ້ໃຫ້ນ້ອງແຫຼະເຮັດພີ່ນ້ອງເນາະ ລະອຽດກວ່າເນາະ ເພິ່ນເຮັດບໍ່ລະອຽດປານໃດ ຝົນຕົກນີ້ເນາະ ແຮງຂະໜາດ ທຸກໆມື້ເລີຍ ເກັບເຫຼັກຕົວນີ້ໄປໃສ່ ຕິດລອງສອບລັງເຊບາດນັ້ນ ອັນນີ້ຍັງບໍ່ທັນທາຊ້ຳສີພີ່ນ້ອງເນາະ ສີຫຍັງເອີ້ນວ່າກັນໂດກຫັ້ນນະ ບໍ່ທັນທາຊ້ຳ ສີກັນໂດກອັນນີ້ ບ່າວນົງເຮັດສູງອີ່ຫຼີ ຕົວນີ້ສູງ ຕົວນີ້ມາສູງ ທີ່ແທ້ປະມານນີ້ເນາະ ພໍດີ ບາດນີ້ແຫຼະເທຄານສ່ຳນີ້ພໍດີ ຫຼືວ່າສ່ຳນີ້ເນາະ ເທຄານສ່ຳນີ້ ອັນນະ ມັນຈັ່ງພໍດີຕາມໂໝດເຂົາຫັ້ນນະ ແຕ່ບ່າວນົງຊິເຮັດສູງກວ່າພີ່ເນາະ ສູງໜ້ອຍໜຶ່ງ ເພາະວ່າບໍ່ມັກແບບມັນນັ້ນນະພີ່ເນາະ ເວລາຫົວຕຽງຫັ້ນແຫຼະ ຊິເປະກັບຫົວຕຽງເລີຍ ອັນນີ້ແຂງ ມັນແຂງເລີຍ ໄດ້ທຸບແລ້ວ ໄມ້ນີ້ງາມ ຝົນຕົກນີ້ບໍ່ແຕກພີ່ນ້ອງເນາະ ຄັນແດດນີ້ແຕກໄມ້ນີ້ ກ້ຽງດີ ເພິ່ນເຮັດງາມ ອັບເດດເບິ່ງພີ່ນ້ອງເນາະ ນີ້ລະໄມ້ ຊິເກັບໄວ້ນຳເມືອຕົວນີ້ ບໍ່ໄດ້ເຮັດວຽກກໍເອົາເມືອ ພໍປະໄວ້ໃຫ້ຝົນຕົກກ່ອນພີ່ນ້ອງເນາະ ໃຫ້ມັນດິນຍຸບໂຕລົງ ຝົນຕົກບນດິນປີໜຶ່ງ ດິນຍຸບໂຕລົງແລ້ວສຳບາຍບາດນີ້ ເພາະວ່າມັນບໍ່ຍຸບແລ້ວບໍ່ນັ້ນເດ້ພີ່ນ້ອງເນາະ ເທນີ້ກໍພໍດີວິດຫົວ ຕົວນີ້ເທກໍພໍດີງາມພີ້ພີ່ນ້ອງເນາະ ເທພີ້ ເທທັບເລີຍຕົວນີ້ ຢ້ານປວກຂຶ້ນນັ້ນແຫຼະ ແຕ່ວ່າບ່າວນົງກໍຊິເທ ຊິຕັດອອກ ຕັດປຸດ ຊິເທຂຶ້ນໜ້ອຍໜຶ່ງ ບໍ່ໃຫ້ປວກ ມັນຈຸກັບດິນບໍ່ໄດ້ພີ່ນ້ອງເນາະ ດິນຕົວນີ້ ເຂົ້າໃສ່ດິນ ແລ້ວເທກໍປວກບໍ່ນັ້ນດອກ ນ້ອງເພິ່ນເຮັດງາມເດ້ເນາະ ນ້ອງຊາຍກໍໃນເລື່ອງ ເພິ່ນກໍຄັກ ພີ່ນ້ອງເອີຍ ກາເຟ ຕົວນີ້ຍອດນັ້ນ ຍອດແດງ ຊິຕັດຖິ້ມໝົດບັດນີ້ ຊິປູກຍອດຂາວນີ້ ບາງຄົນເຂົາມັກຍອດແດງ ຮະ ບາງຄົນເຂົາວ່າເຂົາມັກຍອດແດງ ເພາະວ່າມັນທົນ ບໍ່ທົນດອກ ບາງຄົນ ນະ ບໍ່ ວ່າເຂົາມັກຍອດແດງ ຍອດຂຽວກັບຍອດອັນນັ້ນເຂົາບໍ່ມັກ ບາງຄົນເຂົາມັກຕົວແດງ ຍອດແດງໆ ອັນນີ້ ເພາະວ່າມັນທົນ ມັນຄັກ ຍອດແດງນີ້ມັນມືສັ້ນ ມືມັນສັ້ນເດ້ ແລ້ວກະມັນຕາຍຂຶ້ນໄປເລີຍເຈົ້າວ່າ ຍອດຂາວມັນຊິແຕກຕາມນັ້ນ ກິ່ງຫຼາຍອີກ ງ່າຫຼາຍຕົວນີ້ ແບບແໜງຫຼາຍນະ ຕົວນີ້ບໍ່ຢາກທົນເພິ່ນວ່າ ຕາມໄປຖາມນັ້ນເດ້ ຄົນຢູ່ປາກຊ່ອງ ຖາມບ່ອນບ່າວນົງຊື້ນັ້ນແຫຼະ ພີ່ນ້ອງເນາະ ໂອ້ ຍອດນີ້ ເສຍດາຍແຕ່ມັນຖືກນ້ຳຝົນພີ່ນ້ອງເນາະ ຍອດບັກອຶນີ້ ນີ້ຍອດບັກຖົ່ວຂຶ້ນເລີຍເດ້ບາດ ກຽມດອກເລີຍນີ້ ຊິໄດ້ກິນບັກຖົ່ວຕົວນີ້ແລ້ວ ພີ່ນ້ອງເອີຍ ແຕ່ວ່າເມຍເພິ່ນປູກບ່ອນນີ້ ເພິ່ນປູກໃກ້ໆ ຕອນນັ້ນມັນຊິທາວໄປພຸ້ນພີ້ເດ້ ພໍໄດ້ເກັບເທົ່ານັ້ນ ມັນສະອາດແດ່ພີ່ນ້ອງເນາະ ຂຶ້ນໄປ ຜັກອັນງາມ ອັນນີ້ແຫຼະພີ່ນ້ອງເອີຍເນາະ ມາເບິ່ງອັບເດດ ແລ້ວກໍລໍຖ້າ ນີ້ກຳລັງດອກ ນີ້ຍອດ ຕົວນີ້ຍອດຂາວເດ້ ອໍ ຍອດຂາວ ນີ້ ແຕ່ວ່າຍອດຂາວຍອດແດງຢູ່ນີ້ພີ່ນ້ອງເນາະ. ໂຕນີ້ ນີ້ກໍຍອດແດງ ແຕ່ມັນຍັງມືຍາວຄືກັນຫັ້ນນະ ມັນແລ້ວແຕ່ ບໍ່ໄດ້ວ່າຍອດຂາວຍອດແດງດອກ. ນີ້ ນີ້ເຫັນບໍ່ ຍອດແດງ ຍອດແດງ ແຕ່ມືຍາວເດ້ນີ້ ຄືເພກາງເດ້ ເພກາງບໍ່ຢາກງາມປານໃດ. ແຮງເຮັດແຮງໃຫຍ່ໄປ ໃຫຍ່ໄປບາດນີ້ ຕໍ່ແລ້ວຕໍ່ ຕໍ່ແຕ່ເຮືອນຄົວນີ້ແຫຼະ ຕໍ່ແຕ່ເຮືອນຄົວຊື່ພີ່ນ້ອງເນາະ ກັບໂຕນີ້ນີ້ແຫຼະ ເຮັດຫ້ອງນ້ຳບ່ອນນີ້ນີ້ແຫຼະ. ຫ້ອງນ້ຳຊິລົງໜ້ອຍໜຶ່ງແລ້ວພັກ ມັນຊິເປື້ອນ ຄັນບໍ່ເຮັດຢູ່ໃນຫັ້ນເປື້ອນພີ່ເນາະ ເລີຍກໍມາເຮັດບ່ອນນີ້ເອົາ ກໍ່ນີ້ ແລ້ວກໍເຮັດສອງຫ້ອງ ຫ້ອງຖ່າຍສອງຫ້ອງ ທາງນີ້ທາງນອກ ບ່ອນນີ້ຫ້ອງອາບ ເຮັດຫ້ອງອາບນຳ ພີ້ແຫຼະ ເປັນຫຍັງເນາະ ມັນນ້ອຍຫຼືກວ້າງ ປະມານນີ້ແຫຼະ ຫາຊິເຮັດກໍກວ້າງພີ້ແຫຼະ ກວ້າງເຕີບນັ້ນແຫຼະ. ມາ ກິນເຂົ້າ ມາ ພີ່ນ້ອງເອີຍ ກິນເຂົ້າກິນນ້ຳເດີບາດນີ້. ເອວາ ມາ ດວງຕາມາບາດນີ້ ພີ່ນ້ອງເອີຍເນາະ. ສະບາຍດີລູກ ສະບາຍດີ ພໍ່ແມ່ພີ່ນ້ອງ ເບິດຄົນທາງລາວທາງໄທ ສະບາຍດີ ສະບາຍດີເດີ. ກືນເຂົ້າອັນກ່ອນຊະ ບໍ່ລືມໄມ ລືມໄມ ມາເດີກິນເຂົ້າ ກິນເຂົ້າປຸ້ນ. ຜັກທຳມະຊາດ ບໍ່ຫາລ້າງຊ້ຳ ກໍລ້າງກ່ອນຕິ. ມາເບິ່ງເຮືອນ ນ້ອງເມກແວ່ມື້ກັບມາເຈັບ ໄປໂລດ ໄປໂລດ ບໍ່ໄດ້ໄປນຳແຫຼະ ຍັງເບິ່ງເຮືອນກ່ອນ ມື້ອື່ນແລ້ວໄປນຳ. ເອວາຢາກ ເອົານ້ຳໃຫ້ບ່າວ ເອົານ້ຳໃຫ້ບ່າວຈະຫັ້ນ ປຸກໜຶ່ງ ເອົານ້ຳ ກໍຊື້ຕອນເຊົ້າ ເພິ່ນບໍ່ໄດ້ອັນນີ້ ນະ ບໍ່ບອກ ເອົາໃຫ້ເງິນໃຫ້ໄປຊື້ ບໍ່ນະ ຕອນເຊົ້ານີ້ບໍ່ ລືມນະ ຖືແລ້ວຕອກໆ ໄວ້ຖື ໄວ້ຕອງນີ້ຍອດຕຸກໃຫຍ່ ມັນຮອດເທິງແລ້ວ ເອົາແລ້ວ ບໍ່ ຕອນມື້ໜຶ່ງ ເອົາໃຫ້ເງິນໄປຊື້ຂອງກິນ ກໍຊື້ເລີຍນ້ຳ ມັນບໍ່ຊື້ ເຂົາບໍ່ເຫັນເນາະ. ຂາຍບໍ່ນີ້ ມາ ມາ ເຂົ້າກ່ອນເລີຍ ເຂົ້າກິນນ້ຳກ່ອນເລີຍພີ່ນ້ອງເດີ. ໂອ້ຍ ເອວາກໍໃຫ້ເລີຍຢູ່. ສະບາຍດີເດີ. ຊໍ ເຂົ້າປຸ້ນ ຢືນເບິ່ງກ່ອນ ຢືນເບິ່ງກ່ອນ. ແຊບບໍ່? ແຊບ. ບ້າ ພີ່ນ້ອງເອີຍ ຝົນເອົາແນ່ເອົາແທ້ເອົາວ່າບາດນີ້ ຕົກແທ້ຕົກວ່າເລີຍຝົນນີ້. ໂອ້ ມື້ນີ້ໝົດມື້ຕົກພີ່ນ້ອງເອີຍເນາະ. ບ່າວນົງວ່າຊິເມືອ ກໍບໍ່ໄດ້ເມືອບາດນີ້ ນີ້ 4 ໂມງແລ້ວຍັງບໍ່ເຊົາພີ່ນ້ອງເອີຍເນາະ. ແຮງຕົກແຮງກວ່າເກົ່າ ບໍ່ໄດ້ເມືອບາດນີ້ ກັບນ້ອງເອວາເພິ່ນ. ໂພດໂພອີ່ຫຼີໄດ໋ຝົນພີ່ນ້ອງເອີຍເນາະ ຈົນແມງເມົາອອກບາດນີ້ ຄວາມແຮງ. ນ້ອງນ້ຳຝົນກະຍໍເຮືອນມື້ນີ້ພີ່ນ້ອງເອີຍເນາະ ເຮັດຫຍັງບໍ່ໄດ້ບາດນີ້. ນ້ອງນ້ຳຝົນກະຍໍຂຶ້ນຕັ້ງໄວ້ຊື່ໆ ແຕ່ວ່າມື້ນີ້ຫາທັງຍາດຕິພີ່ນ້ອງມາຫຼາຍຄົນ ກະເຮັດຫຍັງບໍ່ໄດ້ພີ່ນ້ອງເນາະ ຝົນຕົກເລີຍແບບນີ້ ລິນເລີຍພີ່ນ້ອງເນາະ ຝົນລິນ. ສອງມື້ນີ້ແລ້ວພີ່ເນາະ ຢູ່ທາງເມືອງທ່າແຕງ ແຂວງເຊກອງ ບ້ານຫ້ວຍດຳພີ່ເນາະ ຕົກສອງມື້ແລ້ວ ໂອ້ຍ ຈັກຊິວ່າພີ່ນ້ອງເອີຍເນາະ ຝົນກໍໄດ້ມີແຕ່ລໍຖ້າພຸ້ນແຫຼະ ຝົນເອື້ອນກ່ອນພີ່ເນາະ ຈຶ່ງກັບບ້ານກັບເມືອງ. ຝົນຕົກລິນຈົນຄ່ຳບໍ່ຈັກພີ່ນ້ອງເອີຍເນາະ ມື້ນີ້. ພີ່ນ້ອງເອີຍ ຝົນກຳລັງເອື້ອນ ໂອ້ຍ ຝົນກໍໄດ້ ຝົນ ນັກຮຽນປຽກໝົດ ມາແຕ່ໂຮງຮ່ຳໂຮງຮຽນ ພໍດີຄ່ຳເລີຍເນາະ ກໍຍັງບໍ່ເອື້ອນ ຍັງລິນຢູ່. ໜຶ່ງນີ້ຈົນນັ້ນໝົດໄປໜ້ອຍເນາະ ດິນຊາຍບ່າວນົງເຮຍສະໄປທາງພຸ້ນ ໄຫຼ ເພາະບໍ່ໄດ້ຂຸດນີ້ ມື້ນີ້ບ່າວນົງຂຸດມັນກໍບໍ່ໄຫຼບັດ ບໍ່ໄດ້ມາເບິ່ງພີ່ນ້ອງເນາະ ເປັນສາມສີ່ມື້ບໍ່ໄດ້ມາເບິ່ງນະ ເປັນເດືອນພຸ້ນແຫຼະ ບ່າວນົງກໍໄດ້. ອີ່ຫຍັງວ່າຕາກຝົນເວີຍ ໂອ້ຍເນາະ ລູກຍັງເປັນຫວັດເປັນໄອເປັນໄຂ້ຢູ່ເວີຍ ມານັ່ງຕາກ ຢືນຕາກຝົນຢູ່ນີ້ ມາໝວກເດ້ ດວງຕາ ໂອ້ຍ ກັນຝົນບໍ່? ໄປຫາຊົມບອກຊົມວິວກ່ອນພີ່ນ້ອງເອີຍເນາະ ກ່ອນຊິກັບລຳ ກ່ອນຊິກັບກະຊົມບອກຊົມວິວເທື່ອນີ້ກ່ອນ ເອີຍ ບ້ານເຮືອນພີ່ນ້ອງເອີຍ ເດີນທາງກັບກ່ອນບາດນີ້ ບໍ່ໄດ້ໄປກັບນ້ອງເມກ ບ່າວເຈັບຊ້ຳ. ອັນນີ້ກໍບໍ່ພໍດອກດິນພີ່ນ້ອງເນາະ ເອົາເຂົ້າດິນອີກຫຼາຍ ປະມານສາມຄັນ ເອົາດິນມາອີກ ມາ ເອົາມາ ເອົາມາປະນີ້ພີ່ນ້ອງ ສາມຄັນ ໜ້າຈະພໍຖົມໝົດດຽວນີ້ ພີ່ນ້ອງເອີຍເນາະ ນີ້ກໍນ້ຳຢູ່ເລີຍ ຝົນຕົກກໍຢູ່ຢູ່ນີ້ພີ່ນ້ອງເອີຍ. ນີ້ເຮັດຫ້ອງນ້ຳພີ່ນ້ອງເນາະ ເຮືອນຄົວ ໄວ້ເຂົ້າໜ້ອຍໜຶ່ງນະພີ່ນ້ອງເນາະ 20 ສອບ ບໍ່ເຕັມດອກ ໜ້ອຍໜຶ່ງ ເບື້ອງນັ້ນເຮືອນຄົວນີ້ເນາະ ວາງແຜນໃໝ່ ໄດ້ທຸບອອກພີ່ນ້ອງເອີຍເນາະ ພໍໃສ່ບ່ອນເຮືອນຄົວ ໃສ່ປ່ອງອຽມໜ້ອຍໜຶ່ງ ເຮັດບ່ອນເຮືອນຄົວ ແລ້ວກໍອອກໄປພີ່ນ້ອງເນາະ ເຮັດຢູ່ເຮັດກິນຫັ້ນນະ. ບັດນີ້ກໍໄວ້ເຂົ້າ ສອບເຂົ້າເນາະ ບັດນີ້ປ່ຽນ ມື້ນີ້ຫ້ອງນ້ຳນີ້ເນາະ ເຮັດຫ້ອງນ້ຳຢູ່ໃນເລີຍ ເຮັດຫ້ອງນ້ຳຢູ່ໃນສະບາຍ ແຕ່ວ່າຝົນລິນໝົດມື້ໝົດຄືນ ໂອ້ຍ ຕົກໄດ໋ພີ່ນ້ອງເອີຍເນາະ ໃສ່ໝວກແມ່ອີວາເພິ່ນໃຫ້ ຝົນຕົກຝົນລິນເລີຍ ສອງມື້ລຽນຕິດບາດນີ້ ທຳອິດອັນຖາມຫາຝົນ ບາດນີ້ຝົນຢາກໃຫ້ຢຸດເດ້ບາດນີ້ເດ້ພີ່ນ້ອງເນາະ ຕົກລົງແລ້ວກໍມັນຊິຕົກແຮງເລີຍເດ້ບາດນີ້ ຢາກໃຫ້ຢຸດບາດນີ້ ມັນຊິບໍ່ຢຸດແລ້ວພີ່ນ້ອງເອີຍເນາະ ຝົນກໍໄດ້ເລື້ອຍໆ ບາດນີ້ ຝົນຕົກລົງເລື້ອຍໆແລ້ວແມ່ນບໍ່ ດວງຕາ? ໄປຢູ່ຮົ່ມໂລກແຮງ ໂອ້ຍເນາະ ແຮງຝົນຕົກນີ້ປຽກໝົດເດ້ເຈົ້າ ເປັນຫວັດເປັນໄອເປັນໄຂ້ເປັນໜາວໄດ໋ເວີຍ ສູງອີ່ຫຼີເວີຍ ເວີຍ ເບິ່ງນີ້ ເຮີ້ຍ ເບິ່ງນີ້ ບັດໃສ່ລັອກ ລັອກເທິງບໍ່ໄດ້ໃສ່ບໍ່ເປັນ ສູງອີ່ຫຼີ ບັດນັ້ນຊິເທປານນັ້ນ ປະມານນີ້ເນາະ ບັດເທນີ້ ນີ້ເທປະມານນີ້ແຫຼະ ເທຫຼາຍເຕີບເດ້ພີ່ນ້ອງເອີຍ ເທ ແລ້ວກໍພີ້ຈາກກະໂລ ກະໂລພີ້ ພໍດີແຫຼະ ເຮັດຕ່ຳຫຼາຍກໍບໍ່ຄັກ ເທບາງຫຼາຍກໍແຕກພີ່ນ້ອງເນາະ ກໍປອກກອກກະໂລນຳແດ່. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບຄລິບນີ້ກ່ອນ ພໍ່ແມ່ພີ່ນ້ອງເນາະ ແຂ່ງຟອກແຂ່ງຟ້າແຂ່ງຝົນບາດນີ້ ບ່າວນົງກະຊິເດີນທາງກັບເລີຍບາດນີ້ ແຕ່ໃຫ້ນ້ອງເອວາເພິ່ນໃສ່ຊຸດກັນໜາວພີ່ນ້ອງເນາະ ກັນຝົນ ອັນບໍ່ນີ້ແຮງຄ່ຳພີ່ນ້ອງເນາະ ບໍ່ເຊົາດອກ ຄ່ຳຢູ່ແລ້ວ ຝົນນີ້ບໍ່ຊົງບໍ່ເຊົາເນາະ ໝົດຄືນຢູ່ແລ້ວມື້ນີ້ພີ່ນ້ອງເອີຍເນາະ. ໂອເຄ ຄລິບນີ້ບ່າວນົງກະຂໍຂອບໃຈ ຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ແລະ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ ພົບກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ ໄປ ບາຍບາຍ.